ຂັ້ນຕອນພື້ນຖານເຮັດບັດປະຈຳຕົວດິຈິຕອນ ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ເຊື່ອວ່າມີຫຼາຍຄົນທີ່ໄດ້ໄປເຮັດບັດປະຈຳໂຕດິຈິຕອນແລ້ວ ແລະ ເຫັນບາງຄົນກໍອອກມາຈົ່ມລົງໂຊຊຽວກ່ຽວກັບການຂັ້ນຕອນວິທີການ ມັນສັບສົນ ເຮັດໃຫ້ຜູ້ບໍ່ຮູ້ເສຍເວລາດົນ. ດັ່ງນັ້ນ, ເພື່ອເປັນແນວທາງໃຫ້ກັບຄົນອື່ນໆທີ່ກຳລັງມີແຜນຈະໄປເຮັດ, ພວກເຮົາໄດ້ນຳເອົາຂັ້ນຕອນລະອຽດມາບອກ. ຂັ້ນຕອນປະກອບເອກະສານເຮັດບັດປະຈຳຕົວດິຈິຕອນມີດັ່ງຕໍ່ໄປນີ້. ໜຶ່ງ, ຖືປຶ້ມສຳມະໂນຄົວ, ບັດປະຈຳຕົວສີຂຽວ, ໜັງສືຜ່ານແດນ ຖ້າມີ, ໄປຍື່ນຮັບເອົາແບບຟອມຢູ່ຫ້ອງເບີ 1 ເພື່ອປະກອບຂໍ້ມູນ. ສອງ, ຫຼັງຈາກປະກອບຂໍ້ມູນແລ້ວ, ໃຫ້ໄປຍື່ນເອົາບັດຄິວນຳເຈົ້າໜ້າທີ່ຢູ່ຫ້ອງເບີ 2 ເພື່ອລໍຖ້າເຈົ້າໜ້າທີ່ແຈ້ງຄິວຕາມລຳດັບ. ຂັ້ນຕອນການປະຕິບັດ. ໜຶ່ງ, ຊື້ແບບຟອມຢູ່ຫ້ອງເບີ 1. ຫຼັງຈາກນັ້ນ, ຂຽນຂໍ້ມູນເຂົ້າຮ່າງແບບຟອມພ້ອມລົງລາຍເຊັນຕົນເອງໃສ່ແບບຟອມ. ສອງ, ຍື່ນແບບຟອມເອົາບັດຄິວຢູ່ຫ້ອງເບີ 2. ສາມ, ເຂົ້າເຮັດບັດປະຈຳຕົວດິຈິຕອນຢູ່ຫ້ອງປ່ອງເບີ 3. ສີ່, ພົນລະເມືອງໃຫ້ມາເຮັດບັດປະຈຳຕົວດ້ວຍຕົນເອງ ເພື່ອຫຼີກລ່ຽງຜ່ານນາຍໜ້າ, ຈ່າຍຄ່າບັດແພງເກີນທາງການໄດ້ກຳນົດ. ການປະຕິບັດໂມງເວລາເຮັດວຽກ. ຕອນເຊົ້າເວລາ 8 ໂມງ ຫາ 11 ໂມງ 30 ນາທີ, ຕອນບ່າຍເວລາ 13 ໂມງ 30 ນາທີ ຫາ 16 ໂມງ ຕາມໂມງລັດຖະການ. ລະບຽບການນຸ່ງຖືຂອງພົນລະເມືອງລາວທີ່ເຂົ້າມາເຮັດບັດປະຈຳຕົວດິຈິຕອນ. ໜຶ່ງ, ເພດຍິງຕ້ອງນຸ່ງສິ້ນ, ນຸ່ງເສື້ອສຸພາບມີຄໍ, ຍົກເວັ້ນເສື້ອສີຂາວ, ເພາະຈະຖ່າຍຮູບບໍ່ງາມ. ສອງ, ເພດຊາຍຕ້ອງນຸ່ງໂສ້ງຂາຍາວ, ນຸ່ງເສື້ອສຸພາບມີຄໍ, ຍົກເວັ້ນສີຂາວ. ຂໍ້ຫ້າມສຳລັບພົນລະເມືອງລາວມີຈຸດປະສົງມາເຮັດບັດປະຈຳຕົວດິຈິຕອນ. ໜຶ່ງ, ເພດຍິງ ຫ້າມບໍ່ໃຫ້ນຸ່ງໂສ້ງຂາສັ້ນ, ໂສ້ງຂາຍາວ, ກະໂປງ, ສະເກີດ. ສອງ, ເພດຊາຍ ຫ້າມບໍ່ໃຫ້ນຸ່ງໂສ້ງຂາສັ້ນ, ເສື້ອກ້າມ, ໃສ່ຕຸ້ມຫູ. ສາມ, ຫ້າມຖ່າຍຮູບເຈົ້າໜ້າທີ່ພວມປະຕິບັດໜ້າທີ່ວຽກງານອອກບັດປະຈຳຕົວດິຈິຕອນໄປວິພາກວິຈານ. ສີ່, ຫ້າມບໍ່ໃຫ້ນາຍໜ້າ ຫຼື ບຸກຄົນອື່ນໆ ສວຍໃຊ້ຊ່ອງວ່າງຫາຜົນປະໂຫຍດຈາກພົນລະເມືອງຄົນອື່ນທີ່ຍັງບໍ່ຮູ້ສະຖານທີ່ບ່ອນອອກບັດ, ບໍ່ທັນຮູ້ລະບຽບການ ແລະ ອື່ນໆ. ຖ້າພົບເຫັນແມ່ນຈະປະຕິບັດຕາມລະບຽບກົດໝາຍ. ຫ້າ, ຫ້າມບຸກຄົນ ແລະ ນິຕິບຸກຄົນວິ່ງເຕັ້ນເປັນນາຍໜ້າຊື້ແບບຟອມ ເພື່ອກົດໜ່ວງລາຄາເກີນ 30,000 ກີບ ຕາມຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ. ຖ້າພົບເຫັນ ແມ່ນຈະກ່າວເຕືອນ, ສຶກສາອົບຮົມ ແລະ ປະຕິບັດຕາມກົດໝາຍ ແລະ ລະບຽບການ. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.